ເຊົ້າມື້ນີ້ ວັນທີ 17 ເດືອນເມສາ 2026 ເນາະ, ພວກເຮົາຄິດດີ ກະທຳດີ ແລະ ສິ່ງດີໆຈະເຂົ້າມາຫາເຮົາ. ຢ່າເລີຍ, ຢ່າຄິດຊົ່ວ, ຢ່າກະທຳຊົ່ວ ແລະ ສິ່ງທີ່ຊົ່ວໆຈະເຂົ້າໄປຫາພວກເຈົ້າ, ຈະເຂົ້າໄປຫາພວກເຮົາເນາະ. ມື້ນີ້ກໍຖືວ່າໄດ້ຈະລິດ ໄດ້ນອນໃນສະຖານທີ່ນີ້ຄືນທີ່ແລ້ວ, ມື້ແລງກໍຊິນອນອີກຈັກຄືນໜຶ່ງ. ໂອກາດຕໍ່ໄປກໍຊິວິເວກໄປຕໍ່ເນາະ, ຊິຢູ່ອີກຈັກຄືນໜຶ່ງ. ຄືນທີ່ແລ້ວ ມື້ເຊົ້ານີ້ຝົນຕົກເນາະ, ກໍຖືວ່າຊຸ່ມເຢັນດີ ໃນການຝຶກຈິດ ໃນການພາວະນາ. ຝຶກຈິດ ຝຶກຈົວ ຝຶກເນນ. ຜູ້ທີ່ຝຶກຕົນແລ້ວຍ່ອມຝຶກຜູ້ອື່ນ. ຄືຜູ້ທີ່ຝຶກຕົນແລ້ວ ເຂົາຈະເຫັນຫຍັງ? ເຂົາຈະເຫັນທຸກສິ່ງທຸກຢ່າງຢູ່ໃນທຳມະຊາດ ຢູ່ໃນໂລກນີ້ ມັນສະແດງອາການຂອງມັນ, ມັນສະແດງປາກົດການຂອງມັນ, ມັນສະແດງຕົວຕົນຂອງມັນເອງ, ມັນສະແດງເປັນຄວາມທຳມະຊາດຂອງມັນເອງ. ສ່ວນເຮົາມີແຕ່ນັ່ງເບິ່ງມັນ, ນັ່ງສັງເກດການສະແດງອາການຂອງມັນຊື່ໆ. ຄັນເຮົາໄປຍຶດ, ຄັນເຮົາທຳໃຈໄປຜູກພັນກັບສິ່ງນັ້ນ, ມັນຊິກັດເຮົາເນາະ. ບໍ່ວ່າຈະດິນ, ບໍ່ວ່າຈະໄຮ່ນາຮົ້ວສວນ, ບໍ່ວ່າຈະຊັບສົມບັດ, ໂພຄະຊັບ, ລູກເມຍ, ສິ່ງຕ່າງໆ, ຍານພາຫະນະ, ລົດລາງ, ທຸກສິ່ງທຸກຢ່າງທີ່ເຮົາມີ, ຄັນເຮົາເຂົ້າໄປຄຳວ່າມີແລ້ວ, ນັ້ນແຫຼະມັນຊິກັດເຮົາ. ຢ່າໃຫ້ຄຳວ່າມີ ມີແຕ່ວ່າເຮົາໃຊ້ໃຫ້ມັນ ໃຊ້ໃຫ້ມັນເກີດປະໂຫຍດ, ຄືເຮົານຳໃຊ້ມັນໂດຍທີ່ບໍ່ເອົາໃຈໄປຜູກພັນກັບມັນ, ນັ້ນແຫຼະມັນຊິບໍ່ກັດເຮົາ. ຄັນເຮົາໄປຜູກພັນມັນຫຼາຍ, ມັນກໍກັດເຮົາຫຼາຍ, ເຮົາໄປຜູກພັນມັນໜ້ອຍ, ມັນກໍກັດເຮົາໜ້ອຍເນາະ. ສະນັ້ນ ເຮົາຢ່າໄປໃຫ້ມັນກັດເລີຍ, ໃຈເຮົາມັນຈັ່ງຊິເບົາ, ໃຈເຮົາມັນຈັ່ງຊິໂລ່ງ, ໃຈເຮົາມັນຈັ່ງຊິສະບາຍເນາະ. ອະນຸໂມທະນາສາທຸນຳກັນເດີ. ຕອນໂຍມເປັນບຸນເປັນກຸສົນເໝືອນທ່ານໄດ້ກະທຳເອງ. ສາທຸ.